ລາບົກສົມຜົນທີ່ຫຼາຍໆຄົນຄິດວ່າມັນງ່າຍເນາະ ແຕ່ວ່າຖ້າໄປບໍ່ຖືກວິທີ ມັນກໍຈະບໍ່ອອກຄຳຕອບເນາະ. ຂໍ້ທີ 3 ໃນການສອບເສັງນັກຮຽນເກັ່ງລະດັບຊາດ 2023-24 ວິຊາຄະນິດສາດ ມ.ປາຍ ຫຼືວ່າ ມ.7 ເນາະ. ກໍຄືຂໍ້ທີ 3 ນີ້ວ່າ ຈົ່ງແກ້ລາບົກສົມຜົນຢູ່ໃນຮູບແບບນີ້ ແມ່ນບໍ່? ແລະ ນ້ອງໆຫຼາຍຄົນເລີຍວ່າ ເບິ່ງປຶກ ໂອ້ ຄືມັນງ່າຍຢູ່ເນາະ ແຕ່ວ່າເວລາຜັນປ່ຽນເຂົ້າໄປນີ້ ຄັນໄປບໍ່ຖືກວິທີ ຫຼືວ່າບໍ່ເຂົ້າໃຈນີ້ ມັນກໍຈະຍາກເນາະ. ສະນັ້ນເຮົາມາເບິ່ງນຳກັນເລີຍທຸກໆຄົນເນາະ. ເຮົາຈະມີລາບົກສົມຜົນມາແລ້ວ ສະນັ້ນອາຈານກໍຈະຂຶ້ນຄູ່ຫ້ວນໄປເລີຍເດີ້. ຂຶ້ນຄູ່ຫ້ວນໄປ ເຮົາຈະໄດ້ເປັນ x ບວກ y ບວກໃຫ້ກັບ z ເນາະ ສ່ວນໃຫ້ກັບ x ຄູນ y ບວກ z ເທົ່າກັບ 1 ສ່ວນ 2 ແມ່ນບໍ່? ແລະ ເຮົາກໍຈະຂຶ້ນຄູ່ຫ້ວນໄປ ຈະໄດ້ x ບວກ y ບວກ z ສ່ວນໃຫ້ກັບຫຍັງ? ສ່ວນໃຫ້ກັບ x ເນາະ ບວກ z ຄູນໃຫ້ກັບ y ເນາະ ໂອເຄ ເທົ່າກັບ 1 ສ່ວນ 3 ເດີ້. ໃນໂຕທີ 3 ນີ້ຈະໄດ້ເປັນ x ບວກ y ບວກ z ຄືກັນເນາະ ມາສ່ວນໃຫ້ກັບ z ຄູນ x ບວກໃຫ້ກັບ y ເທົ່າກັບ 1 ສ່ວນ 4 ໂອເຄ. ແລ້ວບາດນີ້ຕໍ່ໄປແມ່ນເຮົາຈະຖືວ່າເອົາມາປິ່ນກັບກັນ ແລ້ວກໍຄູນຂຶ້ນເນາະ. ນ້ອງປິ່ນກັບກັນ ແລະ ນ້ອງຄູນຂຶ້ນມາ ນ້ອງຈະໄດ້ x ຄູນໃຫ້ກັບ ບວກໃຫ້ກັບ x ຄູນ z ເປັນ x z ເນາະ ເທົ່າກັບ ບາດນີ້ນີ້ຈະໄດ້ເປັນ 2 ຄູນ x ບວກ y ບວກ z ເດີ້. ແລະ ໂຕນີ້ກໍຄືການຄູນເຂົ້າຈະເປັນ x y ບວກໃຫ້ກັບ y z ເນາະ ເທົ່າກັບ 3 ຄູນ x ບວກ y ບວກໃຫ້ກັບ z ແລະ ຕໍ່ໄປເຮົາກໍຈະໄດ້ z ຄູນ x ເປັນ x z ເນາະ ມາບວກ z ຄູນ y ເປັນ y z ເທົ່າກັບ 4 ຄູນຂຶ້ນໄປເປັນ 4 ຄູນ x ບວກ y ບວກ z ເນາະ. ນ້ອງໆກໍຈະເຫັນແລ້ວວ່າ ອັນນີ້ມັນກໍຈະມີ x y x y ເນາະ x z x z y z y z ແຕ່ໃນເບື້ອງຂວານີ້ ມັນກໍຈະມີ x ບວກ y ບວກ z. ສະນັ້ນເພື່ອໃຫ້ມັນງ່າຍເນາະ ຈະວາງຕົວທີ່ມັນຄືກັນນີ້ເປັນຕົວໃດຕົວໜຶ່ງກ່ອນ ຫຼືນ້ອງບໍ່ວາງກໍບໍ່ເປັນຫຍັງເນາະ ມີແຕ່ເອົາມາຄຳນວນໄປເລີຍກໍໄດ້ເດີ້. ແຕ່ວ່າເພື່ອໃຫ້ມັນງ່າຍ ເຮົາກໍເລີຍວາງເນາະ ເປັນ t ມາເທົ່າກັບ x ບວກ y ບວກໃຫ້ກັບ z ເນາະ. ເຮົາຈະໄດ້ລາບົກສົມຜົນຕົວນີ້ກາຍເປັນ x y ມາບວກ x z ເທົ່າກັບ 2 t ເນາະ ແລະ ຈະໄດ້ x y ມາບວກໃຫ້ກັບ y z ເທົ່າກັບ 3 t ແລະ x z ມາບວກໃຫ້ກັບ y z ເທົ່າກັບ 4 t ເນາະ. ອັນນີ້ຈະໝາຍເປັນສົມຜົນ 1 ສົມຜົນ 2 ແລະ ສົມຜົນ 3 ເດີ້. ຫຼັງຈາກທີ່ນ້ອງໄດ້ຢູ່ສາມສົມຜົນນີ້ແລ້ວ ນ້ອງຈະເຫັນແລ້ວວ່າ ໃນແຕ່ລະຕົວ ແຕ່ລະສົມຜົນລ້ວນແລ້ວແຕ່ມີ x y x z ກັບ y z ສອງຕົວເນາະ. ນ້ອງກໍເລີຍເອົາທັງສອງ ສາມສົມຜົນນີ້ມາບວກເຂົ້າກັນເດີ້. ເອົາມາບວກເຂົ້າກັນ ນ້ອງກໍຈະໄດ້ເປັນ 2 x y ເນາະ ເອົາມາບວກເຂົ້າກັນ ບວກ 2 y z ບວກ 2 x z ເທົ່າກັບ 2 3 4 ເປັນ 9 t ເນາະ. ໂອເຄ ສະແດງວ່ານ້ອງຈະໄດ້ x y ບວກ y z ບວກໃຫ້ກັບ x z ເທົ່າກັບ 9 ສ່ວນ 2 t. ແລ້ວຢູ່ໃນຂະນະນີ້ ນ້ອງກໍຈະຈາກສົມຜົນ 1 ຈາກສົມຜົນ 2 ຈາກສົມຜົນ 3 ເນາະ. ຈາກສົມຜົນ 1 ເຮົາມີ x y ບວກ x z ເອົາມາແທນໃສ່ບ່ອນນີ້ເດີ້. ເຮົາກໍຈະຍັງເຫຼືອແຕ່ y z ບວກ 2 t ເທົ່າກັບ 9 ສ່ວນ 2 t ເນາະ. ແລະ ນ້ອງກໍຈະຖອນເອົາ y z ນີ້ເນາະ ເທົ່າກັບ ຍ້າຍໄປເນາະ ແລ້ວກໍເປັນລົບແມ່ນບໍ່? 9 ສ່ວນ 2 t ລົບ 2 t ຂຶ້ນຄູ່ຫ້ວນມາເປັນ 5 ສ່ວນ 2 t ເນາະ. ອັນນີ້ແມ່ນຈາກສົມຜົນ 1 ແລະ ຈາກສົມຜົນທີ 2 ກໍລັກສະນະເຊັ່ນກັນ. ສົມຜົນທີ 2 ແມ່ນ x y ບວກ y z ສະແດງວ່າຕົວທີ່ເຫຼືອແມ່ນເປັນ x z ເນາະ ມາບວກ 3 t ເດີ້ ເທົ່າ 9 ສ່ວນ 2 t ເນາະ. ຖອນເອົາ x z ເທົ່າກັບຫຍັງ? ເທົ່າກັບ ຍ້າຍໄປເປັນລົບເນາະ ແລ້ວກໍເປັນ 3 ສ່ວນ 2 t ແມ່ນບໍ່? ຕໍ່ມາ ເຮົາຈະມາຈາກສົມຜົນທີ 3 ເນາະ ຈາກສົມຜົນທີ 3 ແມ່ນເຮົາມີ xz ບວກ yz ເທົ່າກັບ ct ແລ້ວ ໂຕທີ່ຍັງເຫຼືອແມ່ນ xy ເດີ້ xy ບວກ ct ເທົ່າ 9 ສ່ວນ 2t ແລະ ເຮົາກໍຈະໄດ້ xy ນີ້ເທົ່າກັບ 1 ສ່ວນ 2t ເນາະ. ໃນເມື່ອນ້ອງມີ xz ກັບ yz ແລ້ວ ຕາມປົກກະຕິຖ້າທາງເບື້ອງຂວາມັນບໍ່ມີຕົວປ່ຽນເນາະ ເຮົາຈະມີແຕ່ຄູນເລີຍເນາະ. ແຕ່ວ່າໃນຂໍ້ນີ້ມີຕົວປ່ຽນເນາະ ເຮົາກໍຕ້ອງມາເບິ່ງວ່າມີຕົວຄືກັນໄດ້ບໍ່ ມີ zz tt ຄືກັນ. ສະນັ້ນ ອັນນີ້ກໍໝາຍເປັນສົມຜົນທີ 4 ສົມຜົນທີ 5 ແລະ ສົມຜົນທີ 6 ເດີ້. ເຮົາກໍເລີຍເອົາເນາະ ເອົາສົມຜົນທີ 4 ຫານສົມຜົນທີ 5 ເນາະ ນ້ອງກໍຈະໄດ້ y ຫານ x ແມ່ນບໍ່ ເທົ່າກັບ 5 ສ່ວນ 3 ເນາະ 5 ສ່ວນ 3. ນ້ອງຈະຖອນເອົາ x ຫຼືວ່າຖອນເອົາ y ກໍໄດ້ເນາະ. ຢູ່ໃນຂໍ້ນີ້ນີ້ ເຮົາຈະຖອນຕົວໃດກໍໄດ້ໝົດເດີ້. ອາຈານຈະຖອນເອົາເປັນ y ຈະເທົ່າ 5 ສ່ວນ 3 x ວ່າຊັ້ນຊະເນາະ. ແລະ ຕໍ່ມາເຮົາຈະເອົາສົມຜົນທີ 4 ມາຫານສົມຜົນທີ 6 ຫຼືວ່າ 5 ຫານໃຫ້ກັບ 6 ກໍໄດ້ເນາະ. ອາຈານຈະເອົາ 5 ນີ້ຫານໃຫ້ກັບ 6 ເດີ້. ໃນເມື່ອເອົາ 5 ຫານ 6 ເນາະ ຈະໄດ້ x ໝົດໄປ ຍັງເຫຼືອແຕ່ z ສ່ວນ y ເທົ່າກັບ 3 ສ່ວນ 2t ຫານ 1 ສ່ວນ 2t ອອກເປັນ 3 ແມ່ນບໍ່? ເຮົາຈະຖອນເອົາ z ເທົ່າກັບ 3y ແຕ່ໃນເມື່ອ y ເທົ່າກັບ 5 ສ່ວນ 3x ກໍເລີຍໄດ້ເປັນ 5x ເນາະ. ອັນນີ້ເຮົາໄດ້ເປັນ y ກັບ z ຮຽບຮ້ອຍແລ້ວ. ຕອນນີ້ເຮົາຈະໄດ້ z ເທົ່າກັບ 5x ແມ່ນບໍ່? ແລ້ວນ້ອງກໍເອົາທັງສອງຕົວນີ້ໄປແທນໃສ່ສົມຜົນທີ 1 ຫຼືວ່າໄປແທນໃສ່ສົມຜົນເບື້ອງຕົ້ນເນາະ ກໍຄືບ່ອນນີ້ເລີຍກໍໄດ້ເນາະ ແທນໃສ່ບ່ອນນີ້ເລີຍກໍໄດ້ເນາະ. ອັນນີ້ຈະເອົາເປັນສົມຜົນ 1 ສົມຜົນ 2 ແລະ ສົມຜົນ 3 ໃນເບື້ອງຕົ້ນ ແທນໃສ່ 1 2 3 ຕົວໃດກໍໄດ້ເນາະ. ເອົາໃສ່ 1 ເດີ້. ອາຈານຈະຂຽນວ່າຈາກສົມຜົນ 1 ຢູ່ເທິງນີ້ ຢູ່ບ່ອນນີ້ x ເນາະ x ຄູນໃຫ້ກັບ y ເປັນ 5 ສ່ວນ 3x ແມ່ນບໍ່? ມາບວກ x ຄູນໃຫ້ກັບ z ເປັນ 5x ເນາະ ແລະ ເທົ່າໄປ 2 ຄູນ x ບວກໃຫ້ກັບ 5 ສ່ວນ 3x ແມ່ນບໍ່? ແລ້ວກໍມາບວກໃຫ້ກັບ z ເປັນ 5x ເນາະ ເປັນ 5x. ຈາກນີ້ນ້ອງກໍຂຶ້ນພູຫ້ວນໄປແລ້ວກໍປະຜູກໄດ້ເລີຍເນາະ. ແລະ ມາຮອດຢູ່ໃນຂັ້ນຕອນນີ້ ນ້ອງກໍຈະເຫັນວ່າໃນນີ້ກ່ອນທີ່ເຮົາຈະແກ້ເນາະ ແມ່ນ x ຕ້ອງຕັ້ງ 0 ແມ່ນບໍ່? x ຕັ້ງ 0 ແລ້ວກໍ y ກໍຕ້ອງຕັ້ງ 0 z ກໍຕ້ອງຕັ້ງ 0 ຈະເທົ່າ 0 ບໍ່ໄດ້ເນາະ. ຖ້າເທົ່າ 0 ໂຈດຂໍ້ນີ້ຈະບໍ່ມີຄວາມໝາຍ. ສະນັ້ນຈະໄດ້ວ່າ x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  ຖອນໝົດໄປເນາະ ໝົດໄປ ຍັງເຫຼືອແຕ່ຕົວເລກ ຈະໄດ້ 3 5 15 ບວກ 5 ເປັນ 20x ແມ່ນບໍ່? ເທົ່າກັບບ່ອນຕໍ່ໄປເນາະ ຈະເປັນ 20 ບວກ 3 ເປັນ 23 ເປັນ 2 ນີ້ຄູນ 23 ສະແດງວ່ານ້ອງຖອນເອົາ x ມາ 2 ກັບ 10 ຖອນໄປຈະໄດ້ 23 ສ່ວນ 10 ເນາະ. ແລະ ນ້ອງກໍຈະເຮັດໃຫ້ນ້ອງໄດ້ຫຍັງ? ໄດ້ y ດ້ວຍເນາະ y ເທົ່າກັບ 5 ສ່ວນ 3x x ເທົ່າກັບ 23 ສ່ວນ 10 ເນາະ. ເຮົາກໍຈະໄດ້ 23 ສ່ວນ ເດີ້ 5 ຖອນໄປເປັນ 6 ຕໍ່ໄປ z ເນາະ z ຈະເທົ່າກັບ 5x x 23 ສ່ວນ 10 ກໍເລີຍເທົ່າໄປເປັນ 23 ສ່ວນ 2. ສະແດງວ່າຄຳຕອບຂອງລະບົບສົມຜົນຂໍ້ນີ້ແມ່ນຈະເປັນຢູ່ x ເທົ່າກັບເນາະ x ແມ່ນເປັນ 23 ສ່ວນ 10 ແລະ y ເປັນ 23 ສ່ວນ 6 z ເປັນ 23 ສ່ວນ 2 ເນາະ. ອັນນີ້ຈະເປັນຄຳຕອບຂອງລະບົບສົມຜົນຂໍ້ທີ 3 ທີ່ນ້ອງໆຫຼາຍຄົນ ອາຈານຍັງຄ້າງຄາຢູ່ເນາະ. ແລະ ນ້ອງໃດທີ່ຢາກໃຫ້ອາຈານແກ້ຂໍ້ໃດ ຫຼືວ່າບົດເສັງຕົວໃດ ກໍສາມາດເມັ້ນມາໄດ້ເລີຍເນາະ. ປັດຈຸບັນນີ້ອາຈານເປີດຕິວສອບເສັງນັກຮຽນເກັ່ງລະດັບຊາດ. ຜູ້ໃດຢາກຕິວ ທັກຫາອາຈານທີ່ເບີແອັກ 55149965 ເດີ້ ແລະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍ. ເຮົາມາພົບກັນໃໝ່ໃນຄລິບຕໍ່ໄປ.